ກ້ອງນ້ອຍຍິ້ມຫວານດູ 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 ອາ ຈຸບໆ ຈຸບໆ ອາ ຈຸບໆ ອາ ຈຸບໆ ດູ ອາ ຍິ້ມຫວານ ເອົ້າ ຍິ້ມຫວານ ອາ ຍິ້ມຫວານດູລູກ ອີ່ຫຼ້າຍິ້ມຫວານດູ ເອົ້າ ເບິ່ງ. ສະບາຍດີພີ່ນ້ອງ ມື້ນີ້ມາພົບພໍ້ກັບຊ່ອງບ່າວດອນສາວຕຸກອີກແລ້ວເດີ ພີ່ນ້ອງຈ໋າ ຝາກໃຫ້ພີ່ນ້ອງກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນກັບສາວຕຸກແດ່ເດີ. ມື້ນີ້ສາວຕຸກຈະມາເວົ້າເຖິງເລື່ອງຄຳວ່າຂີ້ຂ້າປະເທດໄທເນາະພີ່ນ້ອງ. ໄດ້ຍິນເຂົາເຈົ້າເວົ້າມາຫຼາຍເນາະ ຄຳວ່າຂີ້ຂ້າປະເທດໄທນີ້ ເຂົາເຈົ້າເວົ້າວ່າ ຄົນທີ່ໄປທຳງານປະເທດໄທນີ້ ເປັນຂີ້ຂ້າປະເທດໄທວ່າຊັ້ນ. ສຳລັບສາວຕຸກເອງນະ ສາວຕຸກກະຄິດຢູ່ເດ້ວ່າ ສະໄໝນີ້ນະ ຍັງມີຢູ່ບໍ່ພີ່ນ້ອງ ຄຳວ່າຂີ້ຂ້າ? ເພາະວ່າການທຳງານ ການເຮັດງານໃຫ້ເພິ່ນນີ້ກະ ເພິ່ນກະຈ່າຍເງິນເນາະພີ່ນ້ອງ. ຖ້າຫາກວ່າຄຳວ່າຂີ້ຂ້ານີ້ ຄືການເຮັດງານແລ້ວບໍ່ຈ່າຍເງິນເນາະ. ການໄປທຳງານຢູ່ປະເທດໄທນີ້ ຖ້າຫາກວ່າໃຊ້ຄຳວ່າຂີ້ຂ້າ ເປັນຂີ້ຂ້າປະເທດໄທນີ້ ສາວຕຸກກະຍອມຮັບເນາະ ສາວຕຸກຍອມຮັບ ສາວຕຸກກະມີຄວາມພູມໃຈເນາະ ທີ່ໄດ້ໄປເປັນຂີ້ຂ້າຂອງປະເທດໄທເນາະ. ເພາະວ່າຄອບຄົວຂອງສາວຕຸກນີ້ ແຕ່ກ່ອນນະ ເປັນຄອບຄົວທີ່ຄ່ອນຂ້າງລຳບາກເນາະພີ່ນ້ອງ. ພໍ່ແມ່ກະ ເພິ່ນກະບໍ່ໄດ້ໄປຫາເງິນເນາະ ພໍ່ເພິ່ນກະຫາເງິນແຕ່ຢູ່ບ້ານ ກະຄືໄປເຮັດເຮືອນໃຫ້ເຂົາເຈົ້າເນາະ ກະຊິບໍ່ໄດ້ຫຼາຍປານໃດ ດົນໆໄດ້ເທື່ອໜຶ່ງເນາະ ເພື່ອຊິແລ້ວເຮືອນຫຼັງໜຶ່ງ ເພື່ອຊິແລ້ວເຮືອນຫຼັງໜຶ່ງເນາະພີ່ນ້ອງ. ແລ້ວຄ່າສ້າງຢູ່ທີ່ບ້ານຂອງສາວຕຸກນີ້ກະບໍ່ໄດ້ແພງອີ່ຫຍັງມາກມາຍເນາະ ກະຊິໄດ້ຢູ່ແຕ່ກະບໍ່ຫຼາຍເນາະ. ແລ້ວແມ່ຂອງສາວຕຸກກະ ແມ່ຂອງສາວຕຸກເພິ່ນກະໄປຫາຂອງປ່າມາຂາຍເນາະພີ່ນ້ອງ ກໍຄືຂາຍພວກຍານາງ ແລ້ວກະໄປງົມຫອຍມາຂາຍເນາະພີ່ນ້ອງ. ເມື່ອກ່ອນກະຄອບຄົວກະບໍ່ໄດ້ສະບາຍເນາະພີ່ນ້ອງ ຈົນວ່າເຖິງ ຈົນລູກໃຫຍ່ ລູກໃຫຍ່ແລ້ວ ລູກໄປທຳງານຢູ່ປະເທດໄທເທົ່ານັ້ນແຫຼະ ເຖິງຈະ ຄອບຄົວຈັ່ງດີຂຶ້ນ ພໍໄດ້ມືນຕາອ້າປາກ ພໍໄດ້ມືນຕາອ້າປາກນຳບ້ານນຳເມືອງເນາະພີ່ນ້ອງ. ຄື ນີ້ແຫຼະ ສາວຕຸກເຖິງວ່າພູມໃຈໃນຄຳວ່າໄປເປັນຂີ້ຂ້າປະເທດໄທເນາະ. ຄຳວ່າຂີ້ຂ້າປະເທດໄທ ຍ້ອນປະເທດໄທ ສາວຕຸກຈຶ່ງມີທຸກສິ່ງທຸກຢ່າງເນາະ. ຈາກທີ່ແຕ່ກ່ອນຄອບຄົວຂອງສາວຕຸກນະ ເປັນຄອບຄົວທີ່ທຸກຍາກເນາະ ເຮືອນກະຫຼັງນ້ອຍໆ ມາຄູ່ມື້ນີ້ກະ ເຮືອນນີ້ແທບຊິເອີ້ນວ່າລົ້ນຄົນນະພີ່ນ້ອງ. ຈາກທີ່ແຕ່ກ່ອນນະ ເຮືອນຫຼັງນ້ອຍໆ ຕອນນີ້ກະເຮືອນ ພາກັນເຮືອນຫຼັງບັກໃຫຍ່ແທບທຸກຄົນນະພີ່ນ້ອງ. ແລ້ວອີກຢ່າງໜຶ່ງນະ ຄິດໄປອີກຢ່າງໜຶ່ງກໍຄື ຖ້າຫາກວ່າເຮົາມາທຳງານ ຖ້າຫາກວ່າເຮົາຍັງຫາເງິນຢູ່ບ້ານຂອງເຈົ້າຂອງ ກະຍັງບໍ່ໄດ້ຫຼຸດພົ້ນຈາກຄຳວ່າຂີ້ຂ້າເດ້ພີ່ນ້ອງ. ກໍຄືໄດ້ມາ ຖ້າຫາກວ່າທຳງານຢູ່ປະເທດເຈົ້າຂອງກະເປັນຂີ້ຂ້າຫວຽດ ເປັນຂີ້ຂ້າຈີນເນາະ. ເພາະວ່າສ່ວນມາກນະ ຢູ່ທາງບ້ານຂອງສາວຕຸກນະ ຈະມີຄົນທີ່ເປັນເຈົ້າຂອງກິດຈະການນະ ກໍຄືຫວຽດກັບຈີນເນາະພີ່ນ້ອງ. ຖ້າຫາກວ່າເປັນຄົນລາວກະມີຢູ່ ແຕ່ກະສ່ວນໜ້ອຍເນາະພີ່ນ້ອງເນາະ. ແລະອີກຢ່າງໜຶ່ງນະ ຄິດໃສ່ຄ່າແຮງກະ ຄ່າແຮງທີ່ເຂົາເຈົ້າໃຫ້ນີ້ກະ ເປັນຄ່າແຮງທີ່ຖືກເນາະພີ່ນ້ອງ. ເດືອນໜຶ່ງກະບໍ່ເກີນເດືອນລະລ້ານ ລ້ານເຈັດ ລ້ານແປດເນາະ. ອີກຢ່າງ ແລ້ວເຂົາເຈົ້າ ຄົນຫວຽດຄົນຈີນນີ້ ເຂົາເຈົ້າເວົ້ານຳເຮົານີ້ ພໍເຮົາໄປເປັນລູກນ້ອງເຂົາເນາະ ເຂົາຈະເວົ້າແບບບໍ່ດີເດ້ ເຂົາຢາກດ່າ ເຂົາກໍດ່າໄປເລີຍ. ແຕ່ສາວຕຸກກະບໍ່ໄດ້ເໝົາລວມເນາະພີ່ນ້ອງ ກະຊິມີທັງຄົນທີ່ໃຈດີ ແລ້ວກະທີ່ໃຈດີ ແລ້ວກະໃຈບໍ່ດີເນາະພີ່ນ້ອງ ປະປົນກັນໄປ ບໍ່ໄດ້ເໝົາລວມທັງເບິດເນາະພີ່ນ້ອງເນາະ. ແຕ່ວ່າມາປຽບທຽບໃສ່ຢູ່ປະເທດໄທນີ້ ເທົ່າທີ່ສາວຕຸກສຳຜັດໄດ້ນະ ເຖົ້າແກ່ນີ້ກະເພິ່ນຈະເວົ້າດີນຳລູກນ້ອງເນາະ ເພິ່ນຈະເວົ້າດີນຳ ຄືແບບວ່າສາວຕຸກ ຄອບຄົວຂອງສາວຕຸກນີ້ເປັນຄອບຄົວຕ່າງດ້າວເນາະ ໄປຢູ່ໃນໂຮງງານກະ ບບວ່າສາວຕຸກໄປທຳງານຢູ່ປະເທດໄທນີ້ ໄປຢູ່ໃນໂຮງງານ ໂຮງງານນ້ອຍໆເນາະ ເປັນໂຮງງານແບບຄອບຄົວ ສ່ວນມາກກໍຈະມີແຕ່ຄອບຄົວຂອງສາວຕຸກຢູ່ເນາະ ເປັນຄົນໄທກະປະມານສາມສີ່ຄົນເນາະ ແລ້ວເພິ່ນກະ ຄັນໃນເຖົ້າແກ່ນີ້ເພິ່ນກະເວົ້າດີນຳລູກນ້ອງເດ້ ເວົ້າດີແບບວ່າ ນຳຕ່າງດ້າວ ແບບຄອບຄົວຂອງສາວຕຸກນີ້ ເພິ່ນຊິເຫັນແບບເປັນແບບຄອບຄົວເລີຍນະພີ່ນ້ອງ ເພິ່ນຈະບໍ່ໃຊ້ຄຳຫຍາບຄາຍ ຫຼືເພິ່ນຊິດ່າ ເພິ່ນກໍບໍ່ມີຄຳດ່າອອກຈາກປາກເພິ່ນເລີຍນະພີ່ນ້ອງ ເພິ່ນຊິເວົ້າແບບດີໄປເລີຍ ເພິ່ນຊິເວົ້າດີແບບວ່າ ສາວຕຸກສຳຜັດໄດ້ວ່າ ສາວຕຸກກໍບໍ່ຮູ້ເນາະ ເພາະວ່າສາວຕຸກກໍຊິວ່າຈັ່ງໃດນະ ເພາະວ່າສາວຕຸກກໍຕັ້ງແຕ່ໄປທຳງານຢູ່ປະເທດໄທເປັນເວລາ 9 ປີນີ້ກໍ ສາວຕຸກນັ້ນເລີ່ມໄປທຳງານຢູ່ໂຮງງານ ຄືຢູ່ບ່ອນນັ້ນບ່ອນດຽວເລີຍ ແລ້ວກໍຄືອອກມາຈາກນັ້ນກໍຄືມາບ້ານເລີຍ ສາວຕຸກໄປເລີ່ມທຳງານນະ ຢູ່ແຕ່ບ່ອນດຽວເນາະ ສາວຕຸກບໍ່ໄດ້ປ່ຽນງານເລີຍ ແຕ່ວ່າສາວຕຸກສຳຜັດໄດ້ວ່າ ຢູ່ແຖວລອບຂ້າງ ຢູ່ແຖວລອບຂ້າງອັນຂອງສາວຕຸກໜ້າຈະມີເປັນໝູ່ບ້ານເນາະ ແລ້ວກໍເປັນໂຮງງານ ກໍເປັນແຖວ ເປັນແຖວ ແຖວດຽວໄປເລີຍ ທາງລອບຂ້າງໜ້າຈະເປັນໝູ່ບ້ານ ເຂົາເຈົ້າກໍເວົ້າດີເດ້ ແບບວ່າເຂົາເຈົ້າເຫັນອັນພວກສາວຕຸກເປັນຕ່າງດ້າວ ເຂົາເຈົ້າກໍແບບວ່າ ໂອ້ລົມນຳ ກໍເວົ້າແບບທຳມະດາເລີຍ ເພິ່ນບໍ່ໄດ້ດູຖູກ ບໍ່ໄດ້ດູຖູກ ບໍ່ໄດ້ລັງກຽດ ແລ້ວກໍບໍ່ໄດ້ເຫັນອັນພວກສາວຕຸກນະເປັນອັນຂີ້ຂ້າຫຼືຢ່າງໃດເນາະພີ່ນ້ອງ. ພໍເຖິງຢູ່ບ້ານຂອງສາວຕຸກນີ້ກໍມີຄົນເກັ່ງຫຼາຍເນາະພີ່ນ້ອງ ກໍມີຄອບຄົວທີ່ເຂົາເຈົ້າເກັ່ງຫັ້ນນະ ກໍຈະມີຄົນເກັ່ງຫຼາຍ ເປັນເຈົ້າຂອງກິດຈະການຫຼາຍຫັ້ນນະ ແຕ່ວ່າມາປຽບທຽບໃສ່ຄອບຄົວຂອງສາວຕຸກກະບໍ່ມີທຶນເນາະ ກໍຄືຖະໜັດໃຊ້ແຮງງານນະ ກໍຄືຕ້ອງໄປທຳງານຢູ່ປະເທດໄທເນາະ ແຕ່ວ່າຢູ່ປະເທດລາວກໍມີຄົນເກັ່ງກໍຫຼາຍເນາະພີ່ນ້ອງ. ນີ້ແຫຼະ ສາວຕຸກກະມາເວົ້າເຖິງເລື່ອງໃນຄຳວ່າຂີ້ຂ້າປະເທດໄທເນາະ ສາວຕຸກກະ ຖ້າຫາກວ່າເຂົາເຈົ້າເຫັນວ່າຄົນທີ່ໄປທຳງານຢູ່ປະເທດໄທເປັນຂີ້ຂ້າ ຄອບຄົວຂອງສາວຕຸກກະຍອມຮັບເນາະວ່າ ຖ້າຫາກວ່າເປັນຂີ້ຂ້າອີ່ຫຼີກະ ສາວຕຸກກະຍອມຮັບເນາະ ແລ້ວສາວຕຸກກະພູມໃຈທີ່ໄດ້ໄປເປັນຂີ້ຂ້າຂອງປະເທດໄທ ເພາະວ່າເຮັດໃຫ້ຄອບຄົວຂອງສາວຕຸກນະຫຼຸດພົ້ນອອກຈາກຄວາມທຸກເນາະ ຫຼຸດພົ້ນອອກຈາກຄວາມລຳບາກ ເຮັດໃຫ້ຊີວິດຄອບຄົວຂອງສາວຕຸກນະດີຂຶ້ນ ຄິດຢາກໄດ້ອີ່ຫຍັງກະໄດ້ຫັ້ນນະ ມີບ້ານຫຼັງໃຫຍ່ ມີເງິນມາໃຊ້ຊີວິດ ແຕ່ເຖິງຊິບໍ່ຫຼາຍ ແຕ່ກະຍັງມີເງິນ ມີເງິນມາໃຊ້ຊີວິດ ກະຍ້ອນວ່າໄປເປັນ ມີເງິນມາໃຊ້ຊີວິດກະຍ້ອນປະເທດໄທເນາະ ສາວຕຸກກະບໍ່ມີອີ່ຫຍັງເວົ້າຫຼາຍເນາະພີ່ນ້ອງ ອັນນີ້ກະເວົ້າເຖິງຄວາມພູມໃຈທີ່ໄດ້ໄປເປັນຂີ້ຂ້າຂອງປະເທດໄທເນາະພີ່ນ້ອງ. ສາວຕຸກກໍຈະຂໍຈົບຄລິບລົງເທົ່ານີ້ກ່ອນເດີ ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.